ຂົ້າໄປຫັກເຂົ້າໂພດບໍ່ ກະຄັນ ໂດຍ ເຂົາຊວນໄປກະໄປ ແມ່ນບໍ່? ໂດຍ ແມ່ນ ໄປຈ້າງ ໄປກ່ຽວເຂົ້າກະໄປ ໂດຍ ໄປກູ້ມັນແກ້ວຢູ່ສວນກະໄປເນາະ ໂດຍ ໄປຈ້າງ ນີ້ ລູກຊື້ອັນນີ້ມາໃຫ້ ມັກກິນບໍ່ນີ້ນະ? ມັກກິນບໍ່? ມັກ ມັກກິນ ມັກ ໂອ້ ມັກ ມີເກືອເດີ ນີ້ເກືອ ມີແປ້ງນົວເດີ ແປ້ງນົວ ປາກະປ໋ອງ ມັກບໍ່? ມີຊາດຕິດກັບ ນ້ອຍດວງໃຈ ເອົາຂຶ້ນໄປທາງ ໜາວບໍ່? ໜາວ ຍົກຂຶ້ນ ນີ້ ພໍດີເລີຍ ນີ້ຜ້າຫົ່ມງາມໆເດີນີ້ເດີ ບໍ່ ງາມໆ ບໍ່ ຈັ່ງໃດນະ? ເຈັບບໍ່? ບໍ່ເຈັບນະ? ບໍ່ເຈັບ ຖ້າເຈັບບອກເດີ ໄດ້ແລ້ວ ໄດ້ແລ້ວ ນອນເບິ່ງດູ ດີແລ້ວ ດີໃຈ ດີແລ້ວ ວັນນີ້ນອນຫຼັບ ຫຼັບດີແລ້ວວັນນີ້. ມື້ນີ້ຊິໃຫ້ດວງໃຈແປພາສາມົ້ງໃຫ້ເດີເນາະ ເອົາ ທັກທາຍສະບາຍດີ FC ເບິດ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ ບໍ່ວ່າຈະຢູ່ໃນປະເທດ ຫຼື ຢູ່ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍເນາະ ຕອນນີ້ບ່າວນຶກຢູ່ບ້ານກິວແຄມ ເມືອງພຽງ ແຂວງໄຊຍະບູລີເນາະ ກະຊິມາຢາມແມ່ເຖົ້າເພິ່ນເນາະ ແມ່ເຖົ້າຜູ້ທີ່ບ່າວນຶກມາຖ່າຍມື້ນັ້ນເນາະ ກັບນ້ອງຫຼ້າ ມື້ນັ້ນນ້ອງຫຼ້າແປພາສາໃຫ້ບ່າວນຶກເນາະ ແລ້ວມື້ນີ້ແມ່ນນ້ອງດວງໃຈເນາະ ດວງໃຈ ແນະນຳຊື່ໃຫ້ເພິ່ນແດ່ໜ້ອຍ ນ້ອງຊື່ວ່າ? ດວງໃຈ. ຈັກປີແລ້ວ? 14 ປີ. 14 ປີ. ໂດຍ. ອໍ ມື້ແລງນີ້ອາຈານບໍ່ຂຶ້ນຫ້ອງຕິ? ບໍ່ຂຶ້ນ. ອໍ ກໍເລີຍຫານ້ອງດວງໃຈແປພາສາມົ້ງໃຫ້ພີ່ນ້ອງເນາະ ເພາະວ່າແມ່ເຖົ້າແມ່ຕູ້ເພິ່ນກະບໍ່ຮູ້ພາສາລາວຫຼາຍປານໃດຫັ້ນນະ ໂອເຄ ດຽວເຮົາໄປຢາມເບິ່ງແມ່ເຖົ້າເນາະ ລາວຢູ່ຄົນດຽວບໍ່? ເມື່ອກີ້ກໍຈອບເບິ່ງໜ້ອຍໜຶ່ງແລ້ວພີ່ນ້ອງເນາະ ໂດຍ ຄືວ່າລາວຢູ່ຄົນດຽວ ຫຼານນ້ອຍກໍໄປໂຮງຮຽນແລ້ວແມ່ນບໍ່? ແມ່ນ ໄປ ດວງໃຈ ມີໝານ້ອຍຢູ່ນຳລາວເນາະ ເຂົ້າໄປກ່ອນ ນ້ອງດວງໃຈເຂົ້າໄປກ່ອນເລີຍ ໄປທັກທາຍລາວກ່ອນ ຢ້ານລາວຢ້ານຫັ້ນນະ ໃຫ້ນ້ອງດວງໃຈ ຍອຍອງປະ ຍອຍອງ ສະບາຍດີ ສະບາຍດີເດີ ເອົ້າ ແມ່ເຖົ້າຢູ່ຄົນດຽວ ມື້ນີ້ແມ່ນແມ່ເຖົ້າຢູ່ຄົນດຽວ ຫຼານນ້ອຍເດ້ ໄປໜັງສືແລ້ວ ໄປຮຽນໜັງສືແລ້ວ ເຂົ້າໄປໂຮງຮຽນແລ້ວ ຢູ່ທາງໃດແຈ້ງເບິ່ງກ່ອນ ດວງໃຈ ໃຫ້ບໍ່ໄດ້ ເປີດໄຟກໍໄດ້ ເບິ່ງຢູ່ທາງນີ້ດູ ໄອ້ໜຶ່ງ ໂອ້ ພໍດີອັນ ຫຼານລາວມາເນາະ ມາແຕ່ຢາມແມ່ເຖົ້າ ຈ້າກໍເລີຍ ໃຫ້ລາວຢູ່ຄົນດຽວຫວາ? ພວກນ້ອງໄປຫຍັງ? ຕົວະ ບໍ່ ນ້ອງນີ້ໄປຫຍັງມາ? ນ້ອງໄປຫຍັງມາ? ໄປຫຍັງ? ຢາພໍ່ຕາແມ່ຕານີ້ ເປົາມາຫຍັງໄວ້ຫັ້ນນະ? ສະບາຍດີເດີ ໄມ້ ສະບາຍດີ ສະບາຍດີເດີອ້າຍເດີ ອັນເປົາມາຫຍັງກ່ອນນະ? ເປົາຫຍັງ? ເປົາເຂົ້າຫວາ? ຮະ? ເຮົາເຂົ້າໄປກໍໄດ້ ເຂົາບໍ່ຄ່ອຍຮູ້ ລາວບໍ່ມັກຖ່າຍປານໃດຫັ້ນນະ ລາວຂີ້ອາຍ ໃຫ້ລາວນັ່ງຢູ່ນີ້ແບບແຈ້ງຫັ້ນນະ ໄອ້ນຶກຊ່ວຍເຂົາ ໂອເຄ ສະບາຍດີ ສະບາຍດີ ໂດຍ ສະບາຍດີ ອັນນີ້ແມ່ນຫຼານໃຜບໍ? ແມ່ນບໍ? ແມ່ນ ເຈົ້າມັກອັນຫຼານລາວແມ່ນບໍ? ອັນຜູ້ຊາຍແມ່ນຫຼານລາວບໍ ນ້ອງດວງໃຈ? ນາງບໍ່ຢາກນຶງໂຕຫຼານນະ ໂຕເຊິ່ງຈື່ອະ ບໍ່ຢາກ ບໍ່ແມ່ນລູກລາວແທ້ແມ່ນບໍ? ເປັນຫຼານບໍ? ອໍ ອັນນີ້ແມ່ນຫຼານໃຜຂອງອັນແມ່ຕູ້ເພິ່ນ ແມ່ຕູ້ເພິ່ນແມ່ນຊື່ອັນແມ່ເຖົ້າເຈ້ຍແມ່ນບໍ? ເຈ້ຍແມ່ນບໍ? ແມ່ນ ແມ່ເຖົ້າເຈ້ຍ ພີ່ນ້ອງເນາະ ມື້ນີ້ກໍມາຖ່າຍ ມື້ນັ້ນກະແມ່ເຖົ້າເພິ່ນກະດີໃຈແຮງ ເອົາຂອງມາໃຫ້ ແລ້ວກະເອົາເງິນໃຫ້ 100,000 ມື້ນັ້ນພີ່ນ້ອງເນາະ. ແມ່ເຖົ້າເພິ່ນກະໃຫ້ເນາະ. ຄືແມ່ເຖົ້າເຈ້ຍແມ່ນຍ່າງບໍ່ໄດ້ ໄປບໍ່ເປັນເນາະ. ຕາມທີ່ບ່າວນຶກໄດ້ຂໍ້ມູນມາຈາກນ້ອງຫຼ້າ ນ້ອງຫຼ້າແປໃຫ້ບ່າວນຶກມື້ນັ້ນ ວ່າແມ່ເຖົ້າກໍເລົ່າມາເນາະ ເລົ່າຫຍັງ ເລົ່າແບບສາເຫດທີ່ແມ່ເຖົ້ານີ້ ສາເຫດທີ່ແມ່ເຖົ້າເປັນລ່ອຍນີ້ນະ ເຂົາໂທຫາແມ່ເຖົ້າຂາຍຢາວ່າຊັ້ນ ແຕ່ຄວາມຈິງແລ້ວແມ່ເຖົ້າຂາຍຢາເຈັບເສັ້ນເຈັບເອັນຫັ້ນນະ ຢາປົວພະຍາດ ແຕ່ເພິ່ນຈົດລາຍຊື່ ແລ້ວກໍສົ່ງໃຫ້ເຈົ້າໜ້າທີ່ເພິ່ນ ເພິ່ນກໍເລີຍຈັບໄປວ່າຊັ້ນ ແລ້ວກໍໄປຢູ່ຄຸກໄດ້ 4 ປີເນາະ. ລາວກໍອອກຈາກຄຸກມາກໍໄດ້ 2 ປີກວ່າແລ້ວພີ່ນ້ອງ. ມື້ນີ້ກໍກັບມາຢາມແມ່ເຖົ້າເພິ່ນເນາະ ເພາະວ່າມີຜູ້ໃຫຍ່ໃຈບຸນເພິ່ນຝາກເງິນໃຫ້ຊື້ຂອງ ແລ້ວກໍເອົາເງິນໃຫ້ເພິ່ນແດ່ໄປໃຊ້ເນາະ. ເມື່ອກີ້ເຮົາມາແລ້ວ ລາວຢູ່ຄົນດຽວ. ອັນນ້ອງໄປຫຍັງມາ? ໄປຢາມພໍ່ແມ່. ໄປຢາມພໍ່ແມ່ ຢູ່ໄກບໍ່? ໄກ. ຢູ່ໃສ? ບ້ານໃດ? ຢູ່ບ້ານນ້ຳຫຍາບ. ໂອ້ ບ້ານນ້ຳຫຍາບ. ໂອ້ ບ້ານນ້ຳຫຍາບພີ່ນ້ອງເນາະ ຈາກນີ້ໄປກໍປະມານ 40 ກວ່າກິໂລແມັດ. ມັນກໍເຄີຍໄປແລ້ວ ບ້ານນ້ຳຫຍາບ ໄກແຮງພີ່ນ້ອງ. ທາງດີແລ້ວບໍ່? ບໍ່ ບໍ່ດີ. ຈາກນ້ຳເຮຍມາເຂົາແປງແລ້ວບໍ່? ຍັງບໍ່ທັນ ບໍ່ແປງ ແປງແຕ່ບ່ອນນາກອກຫັ້ນຕິ. ເບິ່ງໄມ້ໜ້ອຍ ໄມ້ໜ້ອຍ ເອົາພົມໄວ້ໃຫ້ມັນ ດຽວມັນ ແມ່ເຖົ້າກິນເຂົ້າແລ້ວບໍ່? ຖາມເນາະ. ແມ່ເຖົ້າກິນແລ້ວ. ອັນໂຕໃດທີ່ແມ່ເຖົ້າບໍ່ຮູ້ຈຶ່ງໃຫ້ນ້ອງດວງໃຈແປນະ. ແມ່ເຖົ້າກິນເຂົ້າກັບຫຍັງຕອນສວຍນະ? ເຂົ້າລ້າໆ. ກິນເຂົ້າລ້າໆ ທຸກຄາບເລີຍ ແຕ່ລະຄາບກິນແຕ່ເຂົ້າລ້າໆ. ກິນເຂົ້າກັບນ້ຳບໍ່? ອໍ ບໍ່ມີຫຍັງກິນ. ເງິນໝົດແລ້ວບໍ່? ເງິນເອົາໃຫ້ມື້ນັ້ນໝົດບໍ່? ຍັງຈັກສິບ? ມື້ນັ້ນເອົາໃຫ້ລາວ 100,000 ພີ່ນ້ອງເນາະ. ໄດ້ ຍັງຈັກພັນ? ລອງຖາມດູ. 我有错的，我有钱要打了呢。 ເຂົາວ່າເຂົາຊື້ຢາກັບ ຊື້ຢາ ຊື້ຢາກັບຊື້ເກືອນີ້ ຫຼືວ່າຊື້ປານະ. ຍັງຈັກພັນຊັ້ນນະ? ຍັງຈັກພັນຕອນນີ້? ໝົດແລ້ວ. ໝົດແລ້ວ. ໂອ້ ກະໄດ້ຫຼາຍມື້ແລ້ວພີ່ນ້ອງເນາະ. ໄດ້ສີ່ຫ້າມື້ແລ້ວ. ບໍ່ແມ່ນເດ້ ຕັ້ງແຕ່ວັນຈັນບໍ? ກໍໄດ້ສາມສີ່ມື້ແລ້ວ. ແມ່ເຖົ້າເພິ່ນວ່າຊື້ຢາພີ່ນ້ອງເນາະ. ກິນເຂົ້າລ້າໆ ບໍ່ມີຫຍັງກິນ. ມັກກິນປາກະປ໋ອງບໍ່? ຖາມ. ມັກກິນປາກະປ໋ອງບໍ່? ມັກກິນບໍ່? ແຊບບໍ່? ມັກກິນບໍ່? ເຂົາວ່າມັກກິນຢູ່ ແຕ່ ມັກກິນ ໂດຍ ຍັງສອງປ໋ອງ. ຍັງສອງປ໋ອງ. ມັກກິນ ຍັງສອງປ໋ອງ. ມັນກໍເອົາຊື້ອັນໝີ່ໄວ້ໃຫ້ແມ່ເຖົ້າເພິ່ນກັບຫຼານນ້ອຍ ມື້ນັ້ນຢູ່ນຳກັນສອງຄົນກັບຫຼານນ້ອຍ. ສ່ວນອັນຫຼານເຖົ້າກັບຫຼານຊາຍແມ່ນໄປຢາມແມ່ເຖົ້າແມ່ນບໍ່? ຢາມແມ່ເຖົ້າຢູ່ນ້ຳຫຍາບພີ່ນ້ອງ ໄກແຮງ. ອັນນີ້ແມ່ນດິນເຂົາເຈົ້າເນາະ ດິນເຂົາເນາະ. ດິນເຂົາ ບໍ່ໄດ້ເຮັດໄຮ່ເຮັດນາເນາະ ເຮັດສວນແມ່ນບໍ່? ບໍ່ໄດ້ເຮັດ ບໍ່ມີດິນ. ບໍ່ມີດິນ ບໍ່ມີດິນ. ເອົາເຂົ້າແຕ່ໃສມາກິນຊັ້ນ? ຊື້ເອົາ. ຊື້ເອົາ. ເຮົາຫາເງິນວິທີໃດ? ຫາເງິນແບບໃດ ໄດ້ເງິນມາຊື້ເຂົ້າກິນ? ຊິບໍ່ໃຫ້ແລ້ວ. ລອງເວົ້າເບິ່ງ ໃຫ້ເວົ້າເປັນພາສາມົ້ງ ໃຫ້ດວງໃຈແປໃຫ້. ຮະ? ຮັບຈ້າງ. ໂດຍ ເຂົາ ຈ້າງເຮັດຫຍັງ? ເຮັດວຽກຫຍັງ? ຈ້າງເງິນໄປເຮັດວຽກຫຍັງ? ເຂົາໄປ ລະວ່າຊິລົງໄປຕາ ເຂົາວ່າເຂົາເຮັດຫຍັງກໍໄປນຳເຂົາ ເພາະວ່າ ເຂົ້າໃຈເດ້. ເຂົ້າໃຈແລ້ວ. ສົມມຸດເຂົາໄປຫັກເຂົ້າໂພດບໍ່ ກໍຄັນເຂົາຊວນໄປກໍໄປ ແມ່ນບໍ່? ໂດຍ ແມ່ນ ໄປຈ້າງ ໄປກ່ຽວເຂົ້າກໍໄປ. ໂດຍ ໄປກູ້ມັນແກ້ວຢູ່ສວນກໍໄປເນາະ. ໂດຍ ໄປຈ້າງ ເກັບໝາກເຂືອໝາກເຜັດ ໄປຕັດລູກເດືອຍ ໄປອີ່ຫຍັງ ໄປກູ້ຂີງມາຫຍັງກໍໄປຊີ້ເນາະ. ໂດຍ ສ່ວນຕອນນີ້ກໍຄືໄປຫຍັງ ເຂົາເຮັດສວນໝາກໂມແມ່ນບໍ່? ສວນໝາກໂມກໍເຂົາໄປຈ້າງເດ້ ສວນໝາກໂມຢູ່ນ້ຳລຽບພຸ້ນເດ້ ເຂົາຈ້າງຢູ່ມື້ລະ 200,000 ກີບ ກໍປະມານ 300 ບາດ ພີ່ນ້ອງເນາະ. ຂີ່ລົດມາໄກ ເມື່ອຍບໍ່? ເມື່ອຍບໍ່? ອັນນີ້ແມ່ນລູກຈັກປີແລ້ວ? ລູກຂອງຫຼານເຖົ້າ ແມ່ເຖົ້າ 2 ປີປາຍ 2 ປີປາຍແລ້ວ. ເຈົ້າໜ້າຈະກິນຂະໜົມເດີ ເບິ່ງໜຶ່ງ. ກິນຂະໜົມແລ້ວບໍ່? ຢາກກິນຊິບໍ່ ຫຼືວ່າແນວໃດ? ໄດ້ກິນເຂົ້າໜົມແລ້ວບໍ່? ຖາມເປັນພາສາມົ້ງເນາະ. ຂະໜົມແມ່ ໄດ້ກິນເຂົ້າໜົມແລ້ວບໍ່? ບໍ່ໄດ້ກິນເທື່ອ ບໍ່ໄດ້ກິນເທື່ອ. ໃຜຕັດຜົມໃຫ້? ຮະ? ໃຜຕັດຜົມໃຫ້? ຖາມພໍ່. ໂອ້ ພໍ່. ຄ່າໄຟແພງບໍ່? ອັນນີ້ແມ່ນໄຟເຂົາເຈົ້າພຸ້ນແມ່ນບໍ່? ແມ່ນ. ອັນນີ້ມັນບໍ່ແມ່ນພີ່ນ້ອງເຮົາແມ່ນບໍ່? ແມ່ນພີ່ນ້ອງ? ບໍ່ແມ່ນ ອາໄສເຂົາຊື່ໆ. ອໍ ໂດຍ ຂໍຕໍ່ໄຟນຳເຂົາ. ແລ້ວຄ່າໄຟນີ້ເທົ່າໃດເດືອນໜຶ່ງ? ອີ່ຫຼີເດ້. ຈັກ ກໍ ຈັກພັນ ຈັກສິບ ຈັກແສນ? 70 70 ພັນ ເຮົາກໍໄດ້ຈ່າຍນຳເຂົາ. ອໍ ໂອ້ຍ ບໍ່ຕິມາ ມາຄືຈ່ອຍແທ້ ມາຄືຈ່ອຍແທ້ ບໍ່ມີ. ໂອ້ ຂະໜາດເຂົາ ຄົນກິນກໍຍັງບໍ່ມີລະ ເບິ່ງນີ້ເນາະ. ຍັງ ເຫັນນ້ອງອັນຕາງເຂົ້າມາເມື່ອກີ້ນີ້ບໍ່? ແມ່ນ. ເຂົ້າເຈົ້າຈັກໂລ? ບໍ່ຮູ້ ບໍ່ຮູ້. ປະມານຈັກໂລນະ? 4-5 ໂລນີ້ບໍ່? ທີ່ຊິຕ້ອງບໍ່ຮູ້. ເຂົາບໍ່ໄດ້ ເຂົາບໍ່ໄດ້ສັ່ງ. ໂດຍ. ເຂົາບໍ່ໄດ້ ເຂົາບໍ່ໄດ້ ໃຫ້ນ້ອງດວງໃຈ ບໍ່ຮູ້ເວົ້າ ໃຫ້ນ້ອງດວງໃຈແປພາສາໃຫ້ລະບັດນີ້ ວ່ານຶກຈຳເປັນໄດ້ແປເອງລະບັດນີ້. ອັນນີ້ຄືບ່ອນ ອັນນີ້ແມ່ນບ່ອນຕຽງແມ່ເຖົ້າເນາະ. ຕຽງແມ່ເຖົ້າກະເບິ່ງ ຫຍັງເສົາມັນກະຊິລົ້ມແລ້ວຫັ້ນເນາະ. ຈັກໜ້ອຍຊິແປງບ່ອນນອນໃຫ້ ຊື້ອັນສາດ ຊື້ມາຫຍັງໃຫ້ແມ່ເຖົ້າ. ມຸ້ງເດ້ ມຸ້ງແມ່ເຖົ້າກະຂາດແລ້ວ ໝົດແລ້ວຫັ້ນ. ເຮົາມານັ່ງຢູ່ນີ້ກ່ອນເນາະ. ແມ່ເຖົ້າ ຕອນກາງຄືນນີ້ມີຍຸງບໍ່? ເຖົ້າຈົນຕູ້ບໍ່ມີຍຸງເຫາະ? ບໍ່ເຈົ້າ. ເພາະວ່າມີຢູ່. ມີຢູ່. ອໍ ມີຫຼາຍບໍ່? ແລ້ວກໍກາງມຸ້ງນອນຢູ່ບໍ່? ກາງຢູ່. ຖາມດູ ກາງມຸ້ງບໍ່ມື້ຄືນນີ້ນະ? ອ້າຍເບິ່ງຄືວ່າບໍ່ໄດ້ກາງຕິບໍ່? ກາງຢູ່. ອໍ ຜູ້ໃດກູ້ໃຫ້? ຜູ້ໃດກາງໃຫ້? ນັ້ນຄື ເດັກນ້ອຍ ເດັກນ້ອຍເນາະ. ຖາມດູວ່າຢາກໄດ້ມຸ້ງໃໝ່ບໍ່? ກໍບໍ່ສາລາຍວິຈາເຊຍເນາະ. ຢາກໄດ້ຜ້າເສື່ອ ຢາກໄດ້ຜ້າເສື່ອໃໝ່ບໍ່? ຢາກໄດ້ຜ້າຫົ່ມໃໝ່ບໍ່? ຢາກໄດ້ ຢາກໄດ້. ອໍ ຢາກໄດ້ ຢາກໄດ້. ນ້ອງ ດວງໃຈປົກກະຕິກໍມັກຫົວແລ້ວພີ່ນ້ອງເນາະ ຄ້າຍໆຄືນ້ອງປາຍົງລະ. ບໍ່ມີຫຍັງກິນພີ່ນ້ອງ ກິນແຕ່ເຂົ້າລ້າໆ ບໍ່ມີໂປຣຕີນ. ໂອ້ ລາວຫາຍໃຈຟືດແມ່ນບໍ່? ຫາຍໃຈບໍ່ຄ່ອຍອີ່ມແມ່ນບໍ່? ໂດຍ. ຖາມເບິ່ງດູ ມື້ນັ້ນກໍຖາມແລ້ວພີ່ນ້ອງເນາະ. ໃຫ້ນ້ອງໃຈລອງຖາມວ່າມື້ນີ້ເປັນຈັ່ງໃດ. ເບິ່ງມືແມ່ເຖົ້າ ເບິ່ງມື ເຊຍກໍເສຍເຕນະ ກຳໄວ້ພີ່ນ້ອງເນາະ ກຳຈັ່ງຊີ້ໄວ້ແຫຼະ. ເຮັດຈັ່ງຊີ້ມາແລ້ວບໍ່ໄດ້ຫັ້ນນະ. ໄດ້ແຕ່ຕົວນີ້ ນີ້ໄດ້ຕົວນີ້ ອັນນີ້ບໍ່ໄດ້ ນີ້ເນາະ ເປັນຮອຍເລີຍ. ນີ້ ນີ້ກຳຢູ່ພີ່ນ້ອງເນາະ. ບໍ່ໄດ້. ໂດຍ ຜິວລາວກໍຂາວພີ່ນ້ອງເນາະ. ຜິວຂາວເນາະ. ຜິວຂາວ. ໂອ້ ໜາວບໍ່? ໜາວ. ບໍ່ທັນໄດ້ຊື້ອັນເສື້ອກັນໜາວມາໃຫ້ ດຽວຊິເອົາເງິນໃຫ້ຊື້ ໃຫ້ເດັກນ້ອຍໄປຊື້ໃຫ້ກໍໄດ້ເນາະ. ຕອນນີ້ມີເຂົ້າຈັກໂລ? ຄັນນ້ອງບໍ່ໄດ້ເອົາເຂົ້າມານີ້ ມີເຂົ້າຈັກໂລ? ລອງຖາມ. ບໍ່ໄລ່ໂຕທີ່ເອົາມາເມື່ອກີ້ຫັ້ນເດີ ຕອນທີ່ ຍັງນ້ອຍ ຍັງນ້ອຍ ຍັງຈັກໂລ? ບໍ່ຮອດໂລ. ຖາມແມ່ເຖົ້ານີ້ກໍຮູ້. ເຂົາວ່າປະມານ 2-3 ໂລ. ແລ້ວເຂົ້ານັ້ນມັນເອົາມາແຕ່ໃສ? ຊື້ເອົາ. ຊື້ເອົາ. ອໍ ຕອນນ້ອງກັບຜົວນີ້ໄປນຳຍ່າພຸ້ນ ໄດ້ເອົາເງິນໃຫ້ແມ່ເຖົ້າໄວ້ບໍ່? ບໍ່ ບໍ່ໄດ້ເອົາ. ບໍ່ມີ. ມີແຕ່ເອົາເຂົ້າໄວ້ໃຫ້. ຜູ້ຍິງຫັ້ນແມ່ນລູກເຈົ້າ ລູກນ້ອງຫວາ? ຜູ້ຍິງຫັ້ນນະ ຜູ້ນ້ອຍໆ ຫຼານນ້ອຍ ອາຍຸປະມານ 8-9 ປີນີ້ແຫຼະ 10 ປີນີ້ແຫຼະ. ບໍ່ແມ່ນລູກເຮົາ. ບໍ່ແມ່ນລູກລາວຫວາ? ລູກຜູ້ໃດຊັ້ນນະ? ລູກຜູ້ໃດ ອັນຜູ້ຍິງຫັ້ນນະ? ລອງຖາມລາວນີ້ກໍໄດ້ ເປັນພາສາມົ້ງ. ນ້ອງສາວ ນ້ອງສາວລາວ. ນ້ອງສາວຜົວ. ນ້ອງ ນ້ອງສາວຂອງຜົວ. ນ້ອງສາວຂອງຜົວ ຫຼານເນາະ. ສາວຂອງຜົວ. ແລ້ວພໍ່ແມ່ຜູ້ນັ້ນເດ? ພໍ່ແມ່ຂອງຜົວຢູ່ໃສ? ເສຍ. ເສຍແລ້ວ. ຕາຍແລ້ວ. ພໍ່ກໍເສຍ ແມ່ກໍເສຍ. ໂດຍ. ອໍ ເຂົ້າໃຈແລ້ວ. ຫຼານນ້ອຍ ອັນຄລິບກ່ອນໆທີ່ບ່າວນຶກມາຖ່າຍແມ່ນ ພໍ່ແມ່ເສຍແລ້ວເນາະ. ສະເພາະແຫຼະ ອັນມື້ນັ້ນ ອັນນາຍບ້ານເພິ່ນເນາະ ຄະນະບ້ານເພິ່ນບອກບ່າວນຶກມາສຳພາດເນາະ ອີ່ຕົ້ນແຮງ. ໄປຫຍັງ? ໄປຫຍັງ? ຮະ? ພໍ່ວ່າໄປຫຍັງ? ຖາມ ໄປອາຈີ. ເງິນຫຼາຍບໍ່? ຂໍເດ້. ບໍ່ ບໍ່ມີຫຼາຍ. ຈັກແສນ? ຈັກລ້ານ? ບໍ່ ບໍ່ຮອດແສນ. ບໍ່ຮອດແສນ. ໂອ້ ແສນດຽວ. ແບ່ງກັນເນາະ. ອ້າຍ 50 ພັນເນາະ. ອ້າຍກໍຊິຕື່ມນ້ຳມັນ ໄດ້ບໍ່? ໄດ້ບໍ່? ໄດ້. ໄດ້ ພີ່ນ້ອງ ບໍ່ໄດ້ຂີ້ຖີ່ເດີເນາະ. ໃຈດີເນາະ ຈິດໃຈດີເນາະ. ອ້າຍຢອກຊື່ໆເດີ. ໂດຍ. ອ້າຍກໍຢືມເຂົາມາ ອ້າຍກໍບໍ່ມີເງິນດອກ ຢືມເງິນເຂົາຊື້ນ້ຳມັນລົດມາຊື່ໆດອກ. ເອົາເປຢູ່ພຸ້ນເນາະ. ຜູ້ບ່າວນ້ອຍຢາກກິນຂະໜົມແລ້ວຕິ? ຮະ? ພໍ່ແມ່ຂອງຜົວນ້ອງນີ້ມັນເສຍແລ້ວ. ແລ້ວລູກອັນ ຂອງອັນແມ່ຍ່າ ພໍ່ປູ່ແມ່ຍ່າຫັ້ນນະ ມີຈັກຄົນ? ຜູ້ເສຍຫັ້ນນະ. ລອງຖາມເບິ່ງດູ. ນີ້ເຂົາມີອ້າຍນ້ອງນຳກັນຈັກຄົນນີ້ກັບຜູ້ນີ້ນະ? ຮະ? ມີແຕ່ສອງຄົນບໍ? ມີສີ່ຄົນ. ສີ່ຄົນ ສີ່ຄົນ. ໜຶ່ງອ້າຍນີ້ເນາະ ແລ້ວກໍສອງຫຼານນ້ອຍ ແລ້ວກໍອີກຜູ້ໜຶ່ງມັນໄປເຮັດວຽກຢູ່ໄທບໍ? ແມ່ນ. ແລ້ວກໍຜູ້ໃດອີກ? ໄປເອົາຜົວຢູ່. ເອົາຜົວຢູ່ໃສ? ຍໍກະຕື. ຮະ? ຍໍ ບ້ານອາຈີ. ຢູ່ຜາຊ້າງ. ຢູ່ຜາຊ້າງ. ຢູ່ຜາຊ້າງ ບ້ານແກງເນາະ. ອໍ ທາງໄປບ້ານນາຊຳ. ມີສີ່ຄົນເນາະ ພໍ່ແມ່ຕາຍປະເນາະ. ໂດຍ. ຄັນຊິເວົ້າມາກະ ຫຼານນ້ອຍມື້ນັ້ນນັ້ນກະເປັນລູກກຳພ້າກຳພອຍເດີເນາະ ບໍ່ມີພໍ່ແມ່ ພໍ່ແມ່ເສຍ ແລ້ວກະມາອາໄສຢູ່ກັບແມ່ຍ່າ ບໍ່ແມ່ນ ແມ່ເຖົ້າເນາະ ເອີ້ນຫຍັງເກາະ ຢູ່ນຳ ນັ້ນ ຢູ່ນຳແມ່ເຖົ້າ. ລາວບໍ່ເຈັບຫຼັງບໍ່? ເຈັບຫຼັງບໍ່? ເຈັບຫຼັງບໍ່? ເຈັບ. ເຈັບຢູ່ ຕອນນີ້ເຈັບຢູ່ບໍ່? ດຽວຊິເອົາເງິນໃຫ້ຊື້ຢາຄັນເສັ້ນໃຫ້ເດັກນ້ອຍໄປຊື້ຫາເດີ. ຫຼັງລາວຄົດແບບກົງ. ຢູ່ນີ້ຖ້າແປັບໜຶ່ງເດີ ໄປເອົາຂອງຫາກ່ອນ. ຜູ້ໃຫຍ່ເພິ່ນຝາກເງິນມາໃຫ້ຊື້ຂອງ. ເນາະ ເອົາເງິນໃຫ້ລາວເນາະ. ກິນຂະໜົມແລ້ວເນາະ. ຢູ່ຖ້າບາດໜຶ່ງເດີ ເອົາຂອງມາໃຫ້ກ່ອນເດີ. ນ້ອງໃຈກໍຢູ່ນີ້ຖ້າບາດໜຶ່ງ. ໂດຍ. ເນາະ ອ້າຍເນາະ. ນັ່ງ ນັ່ງ ເອົາເງິນໃຫ້ອ້າຍບໍ່? ໃຫ້ແລ້ວບໍ່? ບໍ່ໄດ້ໃຫ້ຊ້ຳ. ນີ້ ຕຸກຊື້ອັນນີ້ມາໃຫ້. ມັກກິນບໍ່ອັນນີ້ນະ? ມັກກິນບໍ່? ມັກກິນ ມັກ ໂອ້ ມີເກືອເດີ ນີ້ເກືອ ມີແປ້ງນົວນະ ແປ້ງນົວ ປາກະປ໋ອງ ມັກບໍ່? ມັກ ໂອ້ ປາກະປ໋ອງເດີ. ອັນນີ້ມັນມຸ້ງນີ້ ມຸ້ງງາມ ນະ ມຸ້ງໃຫ້ເຮົາເດີ. ງາມບໍ່? ວ່າກາງນີ້ເນາະ. ງາມ ໂອ້ ແລ້ວກະອັນນີ້ແມ່ນຜ້າຫົ່ມເດີ. ຜ້າຫົ່ມ ຜ້າຫົ່ມ ຮູ້ບໍ່? ຜ້າຫົ່ມ ພາສາມົ້ງວ່າຈັ່ງໃດ? ເນປະ ເນປະ ເນປະ. ອັນນີ້ແມ່ນມີທັງສາດ ແລ້ວກະທັງຜ້າເສື້ອເລີຍນີ້ນະ. ບອກດູ ຜ້າເສື້ອພາສາມົ້ງວ່າຈັ່ງໃດ? ຜ້າເສື້ອນະ ເລ ເລ ເສື້ອ ຜ້າເສື້ອ ຜ້າເສື້ອ ກັບສາດ. ຢ່າບັງແດດໜ້ອຍ. ຈັກໜ້ອຍຊິແປງໃຫ້. ເອົາຂະໜົມ ເອົາຂະໜົມນີ້ ເອົາຂະໜົມນີ້ ເອົາຂະໜົມ ຂະໜົມເດີ. ຂະໜົມ ນີ້ຂະໜົມ. ໂອ້ ດວງໃຈເອົາໃຫ້ລາວເດີ ຕໍ່ໜ້າແມ່ເຖົ້າເດີ ແມ່ຕູ້ເດີ. ເອົາ ໂອ້ ໄດ້ຫຼາຍແທ້. ເອົາ ເອົາ ຈັບ ເອົາ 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 ເອົາໃຫ້ ບອກໃຫ້ເອົາໄວ້ໃຫ້ເອື້ອຍເດີ ເອື້ອຍຜູ້ໄປໂຮງຮຽນເດີ. ເອົາ ໄປ ໄປນັ່ງຢູ່ພຸ້ນບັດນີ້. ໂອ້ ກ້ອງໄປຫັ້ນເດ້. ຈັກໜ້ອຍຈຶ່ງແປງບ່ອນນອນໃຫ້ແມ່ເຖົ້າເນາະ. ໂດຍ. ບອກໃຫ້ຫຼານມານັ່ງຢູ່ທາງນັ້ນໜ້ອຍ. ໃຫ້ແມ່ອຸ້ມກໍໄດ້. ຢ່າບັງແມ່ເຖົ້າເດີ. ຢ່າບັງແມ່ເຖົ້າເດີ. ໄປຫາແມ່ໄປ ເອົາຂະໜົມໄປນຳເດ້. ເອົາຂະໜົມໄປນຳເດ້. ເອົາ ຈັກໜ້ອຍຈັ່ງກິນອີກເດີ. ກິນນຳເອື້ອຍເດີ. ອ້າວ ອຸ້ມ ໃຫ້ແມ່ອຸ້ມໄປຢູ່ທາງຫຼັງນີ້ກ່ອນ. ຢ່າບັງແມ່ເຖົ້າເດີ. ໄປ ໄປ. ແມ່ໃຫຍ່ເພິ່ນຝາກເງິນນຳ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ລ້ານເອັດ ພີ່ນ້ອງເນາະ. ບໍ່ນຶກຊື້ເຄື່ອງມາເນາະ ເງິນສົດຍັງເຫຼືອ ລ້ານກັບ 100,000 ກີບເນາະ ຊິມອບໃຫ້ແມ່ຕູ້ເພິ່ນເນາະ. ກະມີ FC ທາງຝັ່ງລາວເດ້ ແລ້ວກະຝັ່ງໄທເດ້ເນາະ. ເອົາໂທລະສັບມາເບິ່ງລາຍຊື່ອັນຜູ້ໃຫຍ່ເພິ່ນ. ຜູ້ໃຫຍ່ໃຈບຸນເພິ່ນເນາະ ຊື່ອັນເອື້ອຍດວງວິໄລ ແມ່ນຊ່ວຍແມ່ເຖົ້າເພິ່ນ 300,000 ກີບເນາະ. ແລ້ວກະມີອັນນ້ອງມອນເດ້ເນາະ ຊ່ວຍ 200,000 ກີບ ແລ້ວກະອ້າຍເພິ່ນເນາະ FC ຢູ່ທາງຝັ່ງໄທເນາະ ຝາກໃຫ້ແມ່ເຖົ້າເພິ່ນ 1,500 ບາດ ແລ້ວກະຜູ້ ຜູ້ທີສີ່ແມ່ນເອື້ອຍເອີຍເນາະ ເອື້ອຍເອີຍກໍຝາກເງິນມາຊ່ວຍແມ່ເຖົ້າໃນຈຳນວນ 399,000 ກີບ. ບ່າວນຶກກໍຊື້ອັນເປັນຜ້າເສື່ອ ແລ້ວກໍຜ້າຫົ່ມມຸ້ງ ແລ້ວກໍເປັນຂອງກອກຂອງກິນເນາະ ເປັນນ້ຳຫວານເດ້. ເງິນສົດຍັງເຫຼືອ 1 ລ້ານກັບ 100,000 ກີບ. ເງິນເຂົ້າຊ່ວຍແມ່ເຖົ້າເດີ. ແມ່ເຖົ້າເດີ ອີລ້ານ ອີແສນກີບເດີ. ອີລ້ານແມ່ນ 1 ລ້ານກີບກັບ 100,000 ກີບເນາະ. ອີລ້ານເທຍອີແສນ. ດີໃຈບໍ່? ດີໃຈ. ໂດຍ ໂດຍ ໄປດີໆເດີ. ໂດຍ ຂອບໃຈ ສາທຸ. ໂດຍ. ລູກໄປເຮັດຫຍັງໄດ້ກໍໄດ້ແລ້ວ. ໂດຍ. ເຮັດຫຍັງ ເຮັດ ຫາເງິນໄດ້ກໍໄດ້. ໂດຍ ຂອບໃຈເດີ ພະເຈົ້າເດີ ພະເຈົ້າຕິດເຕຍ. ແມ່ຕາໂປເຈົ້າຮູ້ນະ. ໂດຍ. ເອົາເງິນໄປຊື້ຫຍັງ? ລອງຖາມເບິ່ງດູ ເອົາເງິນຊິໄປຊື້ຫຍັງ? ກໍຕອນນີ້ກໍຈະຢູ່ ເອົາຊື້ຫຍັງ? ໂອ້ ຕອນນີ້ເຈຢູ່ຊົນນາເສື້ອ. ໄດ້ເງິນແລ້ວ ໄວ້ເງິນຊື້ຢາກິນ. ຊື້ຢາກິນ ອໍ ກິນຢາເນາະ. ອໍ ສັກຢາ. ລອງຖາມເບິ່ງດູ ມື້ນັ້ນແມ່ເຖົ້າຄືວ່າໄຫ້ ໄຫ້ເຮັດຫຍັງ? ລາວຄິດຫຍັງຄືວ່າໄຫ້? ຕອນນັ້ນອີ ຮູ້ຈັກກໍຮອກປ້ວງ. ຕິຢາ ກໍໝູຊິເຕົາເອ ຂີ້ແຊບກໍ ເຂົາຍັງບໍ່ໄດ້ເຂົ້າອີໄຫ້. ຍັງບໍ່ໄດ້ໄຫ້. ຄັນຊິຊື້ຫຍັງກິນແບບເປັນອີຫຍັງ ເປັນຂະໜົມເຂົ້າຕົ້ມອີຫຍັງກໍເອົາໃຫ້ຫຼານຊື້ໃຫ້ເດີ. ຫຼານຊື້ໃຫ້ນີ້ ໃຫ້ຫຼານເຜີນີ້ຊື້ໃຫ້ ໃຫ້ຫຼານຊາຍຊື້ໃຫ້ເດີ. ຢາກກິນຊີ້ນ ຢາກກິນອີຫຍັງກະບອກໃຫ້ຫຼານຊື້ໃຫ້. ແມ່ເຖົ້າເກັບໄວ້ເດີ. ແມ່ເຖົ້າເກັບໄວ້ ແລ້ວແມ່ເຖົ້າຢາກໃຫ້ ຢາກກິນຫຍັງ ຫຼືວ່າຢາກໃຫ້ຫຼານຊື້ຢາໃຫ້ກະຈົກມາ ເອົາໃຫ້ຫຼານຊື້ໃຫ້ເດີ. ໂດຍ. ໂດຍ. ເອົາ ບັດນີ້ເຮົາມາລອງແປງບ່ອນນອນຂອງແມ່ເຖົ້າໄປ. ໂດຍ. ແມ່ເຖົ້ານັ່ງຢູ່ນີ້ບຶດໜຶ່ງກ່ອນເດີ ແປງບ່ອນໃຫ້ແມ່ເຖົ້າກ່ອນ. ເນາະ ຂໍກໍແມ່ເຖົ້າ. ດຽວໆ ພວນໃຫ້ ນີ້ປຽກຕານີ້ຈະປອກຄໍເລີຍ. ໄອ້ໜຶ່ງມັນຈະປາດເຊຍມັນປວດເຕົ້າເລີຍ. ໄອ້ໜຶ່ງຢູ່ປວດ ໄດ້ປາດເຊຍເນາະ. ຍົກມືງາມໆ ຍົກມື ອວຍພອນໃຫ້ຜູ້ໃຫຍ່ເພິ່ນເນາະ. ດຽວບ່າວນຶກຂໍອວຍພອນແທນແມ່ຕູ້ເພິ່ນເນາະ ອວຍພອນໃຫ້ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ບໍ່ວ່າຈະເຮັດທຸລະກິດຫຍັງກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານເດີ ສາທຸ. ໂດຍ ອວຍເຈົ້າ ອວຍເຈົ້າຜູ້ໃຈບຸນ. ບອກວ່າເງິນເຂົ້າ ບອກເປັນພາສາບົກດູ ເງິນເຂົ້າເດີ. ລູກເອົາມາໃຫ້. ໂດຍ. ເອົາ ມາແປງບ່ອນນອນໃຫ້ແມ່ເຖົ້າບຶດໜຶ່ງກ່ອນ. ເອົາ ເບິ່ງດູ ອັນນີ້ໄວ້ນີ້ກ່ອນເນາະ. ນ້ອງຈັກປີແລ້ວ? ເບິ່ງຄືເປັນເດັກນ້ອຍ ແຕ່ວ່າອາຍຸ 18 ປີແລ້ວແມ່ນບໍ່? ແມ່ນ. ຈັກປີແລ້ວ? 18 ປີນະ. 7. 17 ນັ້ນ ນ້ອຍ. ຜູ້ໃດຊອກຟືນນີ້ນະ? ລອງຖາມເບິ່ງດູ ໃຜຊອກຟືນ? ນັ້ນຄືເທເຕົາ ນັ້ນຄືເທເຕົາແລ້ວເນຍ. ບອກອັນ ນ້ອງເອົາອັນເຄື່ອງລາວອອກມາໝົດກ່ອນ ອອກມາໄວ້ນີ້ກ່ອນແລ້ວ ອ້າຍຊິປູອັນນີ້ ຊິປູອັນຜ້າເສື່ອໃຫ້ລາວ ປູສາດໃຫ້ລາວ. ນ້ອງດວງໃຈມາ ນ້ອງມາກໍໄດ້. ຖ້າເຂົາເຮັດບ່ອນນີ້ກ່ອນ. ຮະ? ຈະເອົາ ມາ. ມື້ນັ້ນແບບບໍ່ມີໃຜຢູ່ນຳລາວເດ້ພີ່ນ້ອງ ມີແຕ່ຫຼານສາວ ຫຼານສາວຢູ່ນຳລາວແລ້ວ ລາວກໍເລີຍໄຫ້ເນາະ. ມື້ນີ້ມີຫຼານເຜີກັບຫຼານຊາຍມາ ແລ້ວກໍຄືບໍ່ງ່ອມບໍ່ເຫງົາຫັ້ນນະ ແມ່ເຖົ້າເພິ່ນກໍດີໃຈເນາະ. ຖ່າຍເບິ່ງດູ ຖ່າຍເບິ່ງດູ ໄປຫຍັງຫັ້ນນະ ໄປຕີກັນແລ້ວ ສອງຜົວເມຍນະ ໄປຫຍັງ? ຮະ? ຮະ? ໄປແປງລົດ. ຊິໄປຊື້ຫຍັງນະ? ຮະ? ຖ່າຍກັນນະ ເບິ່ງ ມາຫຍັງນະ ຊິຕີກັນອີຫຍັງລະບັດນີ້? ຮະ? ເອົາໜັງອີກກະເອົາຫົວໃຈເຈົ້າເນາະ. ນະ ມາຫຍັງນະ? ຢ່າລາວໄປ ບໍ່ເປັນຫຍັງ. ເອີ ຮະ? ຊິໄຫ້ແລ້ວ. ເປັນຫຍັງ? ມາ ມາລະ ເອົາເຄື່ອງມາກ່ອນ. ບໍ່ເບິ່ງແມ່ເຖົ້າເລີຍນະ. ຈັກເອີ້ນແມ່ຍ່າຫຼືແມ່ເຖົ້າ. ເພາະວ່າ ບໍ່ແມ່ນລາວໄປຫາຜູ້ສາວນະ? ບໍ່ແມ່ນ. ໄປຫຍັງ? ໄປຊື້ເຫຼົ້າ ກິນເຫຼົ້າ. ຮະ? ໄປຫຍັງ? ເອົາເຄື່ອງໄປພຸ້ນໜ້ອຍ. ເອົາເຄື່ອງແມ່ເຖົ້າໄວ້ນີ້ກ່ອນ. ບັດນັ້ນນະຈຶ່ງເອົາເຄື່ອງແມ່ເຖົ້າມາໄວ້ບ່ອນເກົ່າ ແຕ່ເອົາອັນ ລຸກຂຶ້ນກໍໄດ້ນະ. ຕາກ້ອງລຸກຂຶ້ນ ເປັນ ໂອເຄ. ແລ້ວກໍມີອັນຜ້າຫົ່ມງາມຢູ່ເດ້. ແມ່ນຫຍັງເກາະ? ຫຶ? ໂອ້ ໄດ້ຂະໜົມຫຼາຍໆເນີ. ໄດ້ແລ້ວເນາະ ໄດ້ແລ້ວ. ອັນນີ້ເອົາຂຶ້ນກ່ອນ. ອັນນີ້ປູໄວ້ນີ້ກ່ອນກໍໄດ້ເນາະ. ເອົາຕົວໄມ້ມາຍ້ອງໃສ່ເທິງກໍໄດ້ ບໍ່ເປັນຫຍັງ. ເອີ ເດີ ຕໍ່ໜ້າເດີ ດູເດີ. ອຶບ ໄດ້ຜ້າເສື່ອງາມແລ້ວ ບັດນີ້ອຸ່ນແລ້ວ ມື້ແລງນີ້ນະ. ເບິ່ງຝາເຮືອນແມ່ເຖົ້າເນາະ ເບິ່ງ ໂອ້ຍ ເປັນປ່ອງບັກໃຫຍ່ໆ ລົມພັດມາໜາວບໍ່? ລອງຖາມເປັນພາສາມົ້ງດູ ນ້ອງດວງໃຈ. ປໍ ເອ ໂຍໂຕປົນນໍ. ອັນນີ້ມັນມີສາກຕິດກັບ ນ້ອຍດວງໃຈ. ເອີ ເນາະ ເອົາຂຶ້ນໄປທາງ ໜາວບໍ່? ເນາະ ຍົກຂຶ້ນ. ຄັກແລ້ວບໍ່ນີ້? ສົມມຸດແມ່ເຖົ້າຊິອາບນ້ຳກໍອາບນ້ຳຢູ່ນີ້ແມ່ນບໍ່? ແມ່ນ. ເອີ ແລ້ວກໍເອົານີ້ຂຶ້ນ. ລອງປູເບິ່ງຈັກໜ່ອຍ ເຮົາຊິຍົກອັນແມ່ເຖົ້າໃຫ້ເນາະ. ເນາະ ມຸງໃນກັງເລີຍກໍໄດ້ເນາະ. ເອົາຕົວເກົ່າອອກໜ້ອຍ. ມັນຄືຊິຂາດເບິດແລ້ວຫັ້ນນະ ຍຸງເຂົ້າບັກກະດີແລ້ວ. ເອົາອັນຖົງຢາງມາກ່ອນໜ້ອຍ. ໃສ່ຖິ້ມກະຕ່າຂີ້ເຫຍື້ອເດີ. ໂອ້ ມັນເປັນຕົວນ້ອຍແລ້ວມັນບໍ່ມີອັນໂຕກັນອັນ ຍັງກໍເດີ ຈະໃສ່ໄດ້ຕິນະ. ເອົາມີດຕັດເອົາກໍໄດ້ໜ້ອຍ ເອົາມີດຕັດ ເອົາມີດຕັດກໍໄດ້. ນີ້ ໂອ້ ພໍດີລາວນອນຜູ້ດຽວ ພໍດີງາມເລີຍ. ນ້ອຍ ດວງໃຈ ເຂົາເວົ້າຫຍັງເມື່ອກີ້ນະ? ເຂົາສອງຜົວເມຍນະ ເຂົາຊິຕີກັນນະ. ເອີ ເຂົາວ່າບໍ່ໃຫ້ຜົວໄປ. ໃຫ້ຜົວໄປ. ໂອ້ ຮັກຜົວຫຼາຍ ຄິດຮອດຜົວແມ່ນບໍ່? ແມ່ນ. ຊື່ຫຍັງເກາະ? ນ້ອງຊື່ຫຍັງ? ກຳເບວຈ້າ. ຊື່ຊົວ. ຊື່ຊົວ ແມ່ນ ຊົວ ຊົວ. ເຄີຍຖາມນ້ອງຢູ່ແຕ່ວ່າລືມເນາະ. ເອົາໄປເກາະໃສ່ເຫຼັກດູໜ້ອຍ. ເດີ ອ້າຍເກາະກໍໄດ້. ໂດຍ ມາ ລອງຈັບເບິ່ງນັ້ນນະ ລອງຈັບເບິ່ງນັ້ນນະ. ເບິ່ງນີ້ນະ. ຮຶບ ເອີ ເອົາເຊືອກມາມັດກ່ອນ ເອົາເຊືອກມັດກ່ອນຕົວນັ້ນ. ເອົາລົວ ເອົາ ເອົາເຊືອກ ເອີ ນີ້ໆ ກໍມີຢູ່. ເຂົາ ເອີ ມີສາຍຢູ່ຫັ້ນນະ. ມາ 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 ເຕີໃຫ້. ຍາຈະໝົດເນາະ ຍາ. ໝົດແລ້ວ ໝົດແລ້ວ ເອົາ ໝົດແລ້ວ ນີ້ໆ ໝົດແລ້ວ ໝົດແລ້ວ. ເອົາລະ ມັດອັນນັ້ນນະ. ເອົາ ມີແຕ່ຊອກ ຊອກຕື່ມມາສາຍໜຶ່ງ. ເອີ ອັນນັ້ນ ເຈົ້ານາຍຕັດ ນ້ອງຕັດສັ້ນໆກໍໄດ້ຕົວນັ້ນ. ອັນນີ້ ມີແຕ່ມາເຈຍເຂົາເນາະ. ອັນນີ້ກໍ ມັດນີ້. ເມື່ອກີ້ລືມເອົາມັດຕົວນັ້ນເນາະ. ຕົວນີ້ ອັນນີ້ມັດຢູ່ໃສນີ້ໜ້ອຍ? ຕົວນີ້ມັດໃສ່ເທິງນີ້ເນີ. ເອົາໄມ້ເລີຍ. ໂອ້ ເອົາໄມ້ໃສ່ນີ້ແມ່ນບໍ່? ມັດປະໄວ້ຊື່ໆເດີ ບໍ່ເປັນຫຍັງ. ອັນນັ້ນກໍມັດປະໄວ້ເລີຍ. ມັດປະໄວ້ເລີຍ. ມັດມັນເກົ່າກໍໄດ້. ມັນເກົ່າ. ເອົາ ອັນນີ້ປະໄວ້ນີ້ກ່ອນ. ເອົາ ໃຫ້ແມ່ເຖົ້າລອງນັ່ງເບິ່ງດູບັດນີ້. ອັນນີ້ຜ້າຫົ່ມເດີ ຜ້າຫົ່ມງາມໆ ອຸ່ນໆເດີ. ທີ່ລາວນອນຜູ້ດຽວນີ້ ພໍດີເລີຍ. ນີ້ຜ້າຫົ່ມງາມໆເດີນີ້ເດີ. ບໍ່ ງາມໆ ວ່າຈັ່ງໃດນະ? ລຸງເກົ່າ ລຸງເກົ່າ ລຸງເກົ່າ. ແມ່ນ ດາເດ ລຸງເກົ່າ ເອົາຫຍັງເກາະ? ມາ ຍົກແມ່ເຖົ້າຂຶ້ນຕຽງລູກບັດນີ້. ໂອ້ ເຕັມຫົວເຕັມເຕົາເລີຍ. ໂອ້ ຈ້າ ເບິ່ງໜ້ອຍ ຢູ່ພຸ້ນກ່ອນ ຢູ່ພຸ້ນກ່ອນ ຢູ່ພຸ້ນກ່ອນ. ເບິ່ງລູກ. ໂອ້ຍ ດຽວ ປຸ້ມໄດ້ບໍ່? ໄດ້ ປຸ້ມ. ຫືມ? ປຸ້ມລາວໄດ້ບໍ່? ປຸ້ມລາວ. ດຽວ ແປັບໜຶ່ງເດີ. ປຸ້ມລາວໄດ້ບໍ່? ດຽວອ້າຍອຸ້ມກໍໄດ້ ມາ. ຖ້າ ອ້າຍອຸ້ມກໍໄດ້ ນີ້ນະ. ເຈັບບໍ່? ບໍ່ເຈັບນະ? ບໍ່ເຈັບ. ຖ້າເຈັບບອກເດີ. ໄດ້ແລ້ວ. ໄດ້ແລ້ວ. ດີໃຈໄດ້ລູກ. ໂດຍ ຫຍັບໄປ ຫຍັບໄປ ຫຍັບໄປ. ຈັ່ງໃດຢູ່ນີ້ມັນຕົກເດ້ ຢູ່ແຄບໄລ່ມັນຕົກ. ຫຍັບໄປ. ຢາກໄດ້ເສື້ອກັນໜາວແລ້ວກະໃຫ້ຫຼານຊື້ໃຫ້ເດີ. ເງິນໃຫ້ຫຼານຊື້ໃຫ້. ງາມບໍ່? ເອົາ ມັກບໍ່? ປ້າ ມາ ລູກຂໍນອນຈັກບາດດູ. ຄັກເນາະ. ລອງນອນເບິ່ງດູ. ດີແລ້ວ. ດີໃຈ. ດີແລ້ວ ດີແລ້ວ. ດີແລ້ວ. ໂອ້ຍ ວັນນີ້ນອນຫຼັບດີແລ້ວວັນນີ້. ເຮັດຈັ່ງໃດລຸກ ເຮັດຈັ່ງໃດລຸກ. ໂອ້ຍ ອຸ່ນແລ້ວບັດນີ້ເນາະ. ອຸ່ນນະ. ແຕ່ກີ້ນອນຢູ່ອັນສາດ ນອນຢູ່ອັນໄມ້ຟາກເນາະ. ດີບໍ່? ດີ ເອົາ ຍົກໂປ້ເລີຍບັດນີ້. ຍົກໂປ້ແຖມກ້ອຍນະ. ດີໃຈລູກ. ໂດຍ ດີໃຈແຮງເນາະ. ເອົາມ້ຽນເລີຍໜ້ອຍ ອັນເປັນຂອງກິນເກືອແປ້ງນົວເດີ. ແລ້ວກະຊອຍ ເອົາໃຫ້ຫຼານນ້ອຍອັນແດງ ແລ້ວກະເອົາໃຫ້ລາວກິນເດີ. ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ຍາດ ບໍ່ຍາດ ໃຫ້ເອົາເລີຍ ຈ້າ. ອັນນີ້ໄວ້ໃສ? ເອົາໄວ້ພຸ້ນບໍ່? ຫຼືໄວ້ນີ້? ໄວ້ພຸ້ນບໍ່? ອັນນີ້ນີ້ ໄວ້ໃສນີ້? ອັນນີ້ກໍໄດ້. ໃຫ້ລາວເອົາໄວ້ກ່ອນກໍໄດ້. ຮະ? ຕົວເກົ່າເດ້ ຖິ້ມເນາະ. ໄດ້ຕົວໃໝ່ ຕົວເກົ່າຖິ້ມບໍ່? ບໍ່ ອັນ ເອົາແຕ່ໝອນຫົວມາເນາະ ແລ້ວອັນນີ້ກໍ ມັນກໍໄດ້ແບບມັນເກະກະລາວນະ ແບບ ເນາະ ເອົາຕົວນີ້ກໍໄດ້ເນາະ ໝອນຫົວ. ບໍ່ ເອົາໝອນນັ້ນກໍໄດ້. ຮະ? ເອົາໝອນນີ້ກໍໄດ້ເນາະ. ເອົາໝອນນີ້ກໍໄດ້ເນາະ. ເອົາມາຫຼາຍແລ້ວມັນກໍເກະກະຊື່ໆ. ຜ້າຫົ່ມອັນນີ້ມັນ ແພມັນດີພີ່ນ້ອງເນາະ ມັນອຸ່ນດີຫັ້ນນະ. ດີໃຈ. ຫຼານຊາຍລາວເນາະ ຫຼານລາວເນາະ ຫຼານ ບໍ່ແມ່ນລູກລາວ. ຫຼານ ອັນນີ້ກໍແມ່ນຫຼານໃຜເນາະ. ຫຼານໃຜ. ແລ້ວຜູ້ນ້ອຍມັນກໍແມ່ນຫຼານອັນ ຫຼານສາວ ຫຼານສາວ ແມ່ນ ຫຼານສາວ. ພໍ່ແມ່ເຂົາເສຍປະໝົດເນາະ. ໂດຍ. ໃສ່ ເກັບໄວ້ດີເດີເງິນເດີ. ເຈ້ຍ ເກັບໄວ້ດີເດີ. ຈັກໜ້ອຍເຂົາລັກເລີຍ. ນ້ອງຊົ່ວເບິ່ງໃຫ້ແມ່ເຖົ້າເດີ. ເງິນເດີ ໄດ້ກັບແລ້ວໃດ໋. ບໍ່ກັບແລ້ວໃດ໋. ລູກກໍໄປແລ້ວ. ໄປແລ້ວ. ໄປດີເດີ. ໂດຍ ຂອບໃຈເດີ. ໂດຍ. ໂດຍ. ໄປດີເດີ. ໂດຍ. ໄປເຮັດຫຍັງກໍໄດ້ເດີ. ໂດຍ ສາທຸ. ແມ່ເຖົ້າກະຂໍໃຫ້ມີສຸຂະພາບເຂັ້ມແຂງ ແຂງແຮງ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ເດີ ໃຫ້ອາຍຸໝັ້ນຂວັນຍືນ ໂດຍ ຢູ່ກັບລູກຫຼານດົນໆເດີ. ກັບແລ້ວໃດ໋. ຮະ? ລູກກັບບ້ານແລ້ວໃດ໋. ໃຫ້ນອນນຳບໍ່? ຮະ? ໃຫ້ນອນນຳບໍ່? ນອນ. ນອນ. ໄປກໍໄປດີເດີ. ໂດຍ. ໄປຢາມແມ່ເຖົ້າເດີ. ໂດຍ ມື້ໜ້າຢາມແມ່ເຖົ້າເດີ. ຄວາມໝາຍແມ່ເຖົ້າວ່າ ກັບໄປແລ້ວກໍມື້ໜ້າກໍມາຢາມແມ່ເຖົ້າອີກເດີ. ໂດຍ ອັນນີ້ໄວ້ ເອົາມ້ຽນໄວ້ໄປ. ໃຫ້ແມ່ເຖົ້າມ້ຽນກໍໄດ້ ເອົາ. ເອົາໄວ້ໃສ? ເອົາໄວ້ພຸ້ນບໍ່? ອ່ະ ຊິມ້ຽນໃຫ້ເດີ. ຫຼືເອົາໄວ້ນີ້ບໍ່? ຝາເຮືອນນີ້ກໍໄດ້ພີ່ນ້ອງເນາະ ເປັນປ່ອງບັກໃຫຍ່ໆ ໜາວ ໂອ້ນີ້ ຈັກຊິຫຍັບໄປທາງໃດ ຫຍັບມາທາງນີ້ ທາງນີ້ກໍເປັນປ່ອງໃຫຍ່ ຝາມັນກໍຊິລົ້ມແລ້ວ ໂອ້ນີ້. ເນາະ ດີໃຈ ໜັກໃດ໋ ໜັກໃດ໋ ມາລູກຍົກໃຫ້. ອຶບ ເອົາມືຊ່ວຍນີ້ກິນອັນນີ້ບໍ່? ກິນຜັກ. ກິນຜັກ. ອັນນີ້ເດ ຢູ່ເທິງນີ້ແມ່ນຫຍັງນີ້? ອໍ ຊີ້ນ. ດຽວໆ ບໍ່ຕ້ອງກິນເດີ ມັນຄືວ່າມີແມງວັນແລ້ວບໍ່? ໄຂ່ແມງວັນບໍ່? ປົກໄວ້ເດີ. ເອົາຖິ້ມກໍໄດ້ ອັນຂອງກິນ ເອື້ອນຊີ້ນ. ສະບາຍດີແນ່ລຸງເດີ. ໂດຍ ກັບແລ້ວໃດ໋. ອັນນີ້ກໍແມ່ນສາດ ຊື້ມາມື້ກີ້ນີ້ພີ່ນ້ອງເນາະ. ອັນນີ້ກໍໄປປູຫຼິ້ນຢູ່ນີ້ກໍໄດ້ເດີ. ກັບແລ້ວໃດ໋. ໂດຍ ບາຍບາຍ ຂອບໃຈເດີ. ເມື່ອກີ້ຊິຕີກັນເດ້ ສອງຜົວເມຍນີ້. ບໍ່ ເອົາໄວ້ນີ້ ບໍ່ເອົາ ໄວ້ນີ້ເດີ ໃຫ້ແມ່ເຖົ້າເດີ ສາດເດີ. ໂດຍ ອຸ່ນແລ້ວວັນນີ້ນອນ. ໂດຍ ເມື່ອກີ້ລອງນອນເບິ່ງກໍ ໂອ້ ດີໃຈແຮງ. ໂດຍ ບາຍບາຍ. ໂດຍ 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 ໄປແລ້ວໃດ໋. ໂດຍ ດວງໃຈມານີ້ກ່ອນ. ມື້ນີ້ນ້ອງດວງໃຈກະເກັ່ງທີ່ສຸດພີ່ນ້ອງເນາະ ແປພາສາມົ້ງໃຫ້ບ່າວນຶກເນາະ. ບາງຄຳກໍເວົ້າບໍ່ໄດ້ກໍຫົວເຮັກອິກໆ. ຄືແມ່ເຖົ້າເພິ່ນກໍພູມໃຈແຮງພີ່ນ້ອງ ດີໃຈ ດີໃຈແຮງເນາະ. ກະພໍດີອັນຫຼານໃພ້ກັບຫຼານຊາຍເນາະ ມາຈາກບ້ານນ້ຳຫຍາບເນາະ ໄປຢາມແມ່ເຖົ້າມາເນາະ. ຄືເຂົາຢູ່ຈັກມື້? ເຂົາຢາມແມ່ເຖົ້າຈັກມື້ກໍລອງຖາມນ້ອງຊົວດູ ເປັນພາສາມົ້ງໄປໄວ. ຍາ ແນວໃຊ້ນີ້ຕາຈະນົວ. ຈັກມື້? ສີ່ມື້. ສີ່ມື້ ປາດໂທ້ຍ. ໃຫ້ແມ່ເຖົ້າກັບຫຼານສາວຢູ່ນີ້ສອງຄົນເນາະ. ແມ່ເຖົ້າເພິ່ນດີໃຈແຮງພີ່ນ້ອງ ເມື່ອກີ້ເນາະ ລອງນອນເບິ່ງ ໄດ້ທີ່ນອນໃໝ່ ໄດ້ຜ້າຫົ່ມໃໝ່ເນາະ ມຸ້ງໃໝ່ເນາະ. ກະບ່າວນຶກກະຂໍຂອບໃຈຂອບຄຸນຜູ້ໃຫຍ່ໃຈດີເພິ່ນເນາະ. ລະ ຍົກມື ຂອບໃຈຂອບຄຸນຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເພິ່ນເນາະ. ຂໍໃຫ້ເພິ່ນຈົ່ງມີແຕ່ຄວາມສຸກຄວາມຈະເລີນເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເນາະ ໃຫ້ລ່ຳໃຫ້ລວຍ. ເອົາໃຫ້ແມ່ເຖົ້າເພິ່ນສ່ຳນີ້ ກໍຂໍໃຫ້ໝັ່ນກັບຄືນໄປຫາຜູ້ໃຫຍ່ໃຈບຸນ ຜູ້ໃຫຍ່ໃຈດີ ເປັນແສນເປັນລ້ານເທົ່າເນາະ. ໂດຍ ເອົາ ສຳລັບຄລິບນີ້ ບ່າວນຶກກັບນ້ອງ ດວງໃຈ ດວງໃຈ ຂໍລາພໍ່ແມ່ພີ່ນ້ອງໄວ້ກ່ອນ ແລ້ວພົບກັນໃນຄລິບຕໍ່ໄປເດີ. ສະບາຍດີ ບາຍບາຍ.